ເຊົ້ານີ້ເນາະ ມັນເກີດນະ. ໂດຍ. ແລະ ເຫັນການຈັດຕັ້ງບ້ານເຂົາເຈົ້າໄດ້ປະສານມາຫາທາງອົງການຊັບພະຍາກອນທຳມະຊາດ ແລ້ວພາກັນໄປກວດເບິ່ງ. ເຈົ້າ. ແລ້ວກໍເຫັນສະພາບປາຕາຍ ນ້ຳຂຸ່ນ ມັນເປັນນ້ຳຫ້ວຍນ້ອຍໂຕໜຶ່ງດອກ ມັນໄຫຼມາໃສ່ນ້ຳລີກ ແລ້ວມັນຈະເກີດຢູ່ບໍລິເວນນັ້ນລົງໄປ. ດຽວນີ້ກໍບໍ່ທັນໄດ້ຂໍ້ມູນລະອຽດປານໃດເທື່ອ. ໂອ້ ອັນຫ້ວຍນ້ອຍຫັ້ນຢູ່ເຂດບ້ານໃດຫັ້ນທ່ານ? ເຂດປາຕາຍ ອັນນ້ຳຫ້ວຍນ້ອຍໂຕທີ່ໄຫຼລົງມາ. ມັນມາຈາກບ້ານນາສັງທອງເນາະ ມາໃສ່ບ້ານວຽງແກ້ວ ກໍໄດ້ໄປເກັບເອົາຕົວຢ່າງນ້ຳຫັ້ນເນາະ ຈາກຫຼາຍຈຸດ ເພື່ອລໍຖ້າແຂວງເພິ່ນຊິເອົາໄປວິໄຈ. ເຈົ້າ. ແລ້ວອັນປາຕາຍຫັ້ນຕາຍແຕ່ຢູ່ເຂດບ້ານອັນວຽງແກ້ວບໍ່ທ່ານ ຫຼືວ່າອັນຕາຍເບິດທັງສາຍນ້ຳລີກ? ໄຫຼລົງໄປ ເຂດຢູ່ທາງນີ້ຫັ້ນມັນບໍ່ມີນ້ຳຫຼາຍສາຍປ່ອງໃສ່ເນາະ ມັນເປັນນ້ຳນ້ອຍ. ກໍຖືວ່າຕາຍແຕ່ເຂດນີ້ລົງໄປຫັ້ນແຫຼະ. ສ່ວນລົງໄປໃຕ້ພຸ້ນມັນຈະມີນ້ຳຫຼາຍສາຍປ່ອງໃສ່ ມັນເປັນນ້ຳອ່າວໃຫຍ່ ແລ້ວກະບໍ່ຄ່ອຍຕາຍ. ດຽວນີ້ເຮົາກໍກຳລັງເອົາຂໍ້ມູນເນາະ ວ່າເລື່ອງໄປເກັບເອົານ້ຳກັບອັນປາທີ່ຕາຍແລ້ວ ເອົາໄວ້ລໍຖ້າທາງພະແນກຊັບ ເພິ່ນຈະລົງມາກວດກາຄຸນນະພາບນ້ຳກັບປານີ້ເນາະ. ປັດຈຸບັນນີ້ເຮົາບໍ່ຮູ້ວ່າສາເຫດມັນຕາຍຍ້ອນອັນໃດເນາະ ແຕ່ວ່າຢູ່ເມືອງແຕ່ເຮົາກໍບໍ່ມີຫ້ອງແລັບ ບໍ່ມີຫ້ອງວິໄຈຫັ້ນນະ. ເຈົ້າ ເບື້ອງຕົ້ນທຳອິດ ທາງຫ້ອງການຊັບເຮົານີ້ນະ ເຮົາກໍໄດ້ເອົາແຈ້ງໃຫ້ພະນັກງານທາງດ້ານສິ່ງແວດລ້ອມເນາະ ລົງໄປບ່ອນເຂົາເຈົ້າທີ່ວ່າເຂົາເຈົ້າເຈາະອຸໂມງຂອງຈີນນັ້ນ ທາງລົດໄຟລາວຈີນນີ້ເນາະ. ເຈົ້າ. ແລ້ວຢູ່ໃນ ຢູ່ເທິງຫັ້ນລະ ມັນມີອ່າງບຳບັດທີ່ວ່າເຂົາເຈົ້າເຈາະຢູ່ໃນ ແລ້ວມັນຈະມີນ້ຳໄຫຼອອກມາເນາະ. ແລ້ວດຽວນີ້ເຂົາເຈົ້າກໍເຮັດອ່າງບຳບັດສອງສາມອ່າງ ໄປເບິ່ງແລ້ວລະມັນນ້ຳຫັ້ນລົ້ນອ່າງຫັ້ນເນາະ. ນ້ຳທີ່ວ່າເຂົາເຈົ້າເຈາະອຸໂມງມານະ ມັນຈະເປັນສີຂາວນະ ແບບເຮົາຕີເອົາປູນໄປຕີໃສ່ຖັງນ້ຳນີ້ແຫຼະເນາະ. ເປັນແນວນັ້ນແຫຼະນ້ຳຫັ້ນນະ. ແລ້ວມັນໄຫຼ ມັນມີຫ້ວຍນ້ອຍຕົວໜຶ່ງເນາະ ມັນໄຫຼລົ້ນຕົວນັ້ນມາ ໄຫຼມາໃສ່ຫ້ວຍນ້ຳນີ້ ຫ້ວຍຫີນຕານີ້ເນາະ. ໂຕຫ້ວຍຫີນຕານີ້ມັນຈະໄຫຼມາໃສ່ນ້ຳລີກຫັ້ນນະ. ແລ້ວເຮົາກໍບໍ່ຮູ້ວ່າມັນສາເຫດຍ້ອນອັນນີ້ນີ້ບໍ່ ແລ້ວເຮົາກໍບໍ່ທັນໄດ້ວິໄຈ ເຮົາກໍບໍ່ທັນໄດ້ຢັ້ງຢືນໄດ້ ພໍແຕ່ວ່າຮູ້ວ່າມັນ ໂອ້ ບາງເທື່ອຈະເປັນນຳອັນນີ້ບໍ່ ຫຼືວ່າຈະເປັນນຳໃດ ເຮົາກໍບໍ່ຢັ້ງຢືນໄດ້ເທື່ອເນາະ. ເຈົ້າ. ແຕ່ວ່າເມືອງເຮົາມັນກໍບໍ່ທັນມີຫ້ອງແລັບ ບໍ່ມີຫ້ອງອັນວິໄຈເທື່ອ. ເຈົ້າ. ແລ້ວຄາດວ່າຜົນວິໄຈນີ້ຈະໄດ້ມື້ໃດທ່ານ? ອັນນ່າ ຜົນວິໄຈນີ້ເຮົາກໍຍັງບໍ່ຮູ້ວ່າ ດຽວນີ້ທາງພະແນກຊັບຂອງແຂວງນີ້ລະ ເພິ່ນກຳລັງລົງມາສົມທົບໃຫ້ເຮົາ ວ່າຈະເອົານ້ຳກັບສັດນີ້ແຫຼະ ເອົາປານີ້ໄປວິໄຈເນາະ ວ່າມັນເປັນອັນນຳອັນໃດແທ້ ມັນຕາຍຍ້ອນສາເຫດອັນນ່າ ເລື່ອງນ້ຳໄຫຼມາຈາກອຸໂມງນີ້ບໍ່ ຫຼືວ່າມັນມາຈາກພາກສ່ວນໃດ ເຮົາກໍຍັງບໍ່ທັນຮູ້ໄດ້ລະອຽດເນາະ.